ສະບາຍດີ ສະບາຍດີພີ່ນ້ອງທຸກໆຄົນ ມາເດີ ກິນເຂົ້າເຊົ້ານຳກັນເດີມື້ນີ້ເດີ ອາຫານໂປດເດີມື້ນີ້ນະ ມີຜັກແວ່ນ ຜັກເລັບມ້າ ພີ່ນ້ອງເອີຍ ຊື້ມາແຕ່ຕະຫຼາດນ້ອຍນຳແມ່ຄ້າພຸ້ນລະ ເພິ່ນຂາຍໃຫ້ພິເສດພິເສດເລີຍ ມື້ນີ້ເພິ່ນສະໜັບສະໜູນແທ້ ຊຸບໜໍ່ໄມ້ບ້ານເຮົາ ບ້ານນອກບ້ານນາເຮົາແຫຼະ ກິນເຂົ້າໄປພີ່ນ້ອງເອີຍ. ໂອ້ຍ ຂອງກິນນະຜູ້ມັກເນາະ ຂອງມັກກັບຜູ້ຢາກກິນນະພີ່ນ້ອງເອີຍ ເອົາ ຈັດໜັກຈັດເຕັມມື້ນີ້ ຜັກຄົບຊຸດນີ້ ຄຳແລກແຮງໝານ ແຊບ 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 ບໍ່ແຊບມັນຊິໄປໃສ ການປະເພດຕວດໂລດນາງກໍໄດ້ ໂອ້ຍ ເຂົ້າໃສ່ອີກ ນັ້ນ ນີ້ມີແຈ່ວແມງດາອີກ ມີປີ້ງປາອີກ ປາໂທ້ ກິນຄົນດຽວໂດດດ່ຽວດຽວດາຍ ພີ່ນ້ອງເອີຍ. ໂອ້ຍ ມີແຈ່ວໝາກເຜັດຮຽບຮ້ອຍ ໄວ້ກິນກັບຊົ່ວນ້ອງງົວ ພີ່ນ້ອງເອີຍ ກຳລັງຕົ້ມນ້ອງງົວກໍໄດ້ ນ້ອງງົວກຳລັງຕາມມາຕາມຫຼັງ ມື້ນີ້ກິນກ່ອນ ຊຸບໜໍ່ໄມ້ກໍມັກແທ້ໆ ເພິ່ນ ຜົວຊຸບໃຫ້ກິນແຊບ ຜົວເຮັດໃຫ້ກິນ ບາງອັນກໍເມຍເຮັດ ບາງອັນກໍຜົວເຮັດນະ ສູ່ຄົນສູ່ເຮັດຢູ່ເຮັດກິນປັນດາກິນ ຜົວມັກອັນໜຶ່ງເຮົາກໍເຮັດອັນໜຶ່ງ ຜົວຢາກກິນຫຍັງເມຍກໍເຮັດໃຫ້ ເມຍຫາມາແລ້ວ ຜົວກໍເຮັດໃຫ້ເມຍກິນ ຄັກໆໆໆ ກິນກັບຜັກແວ່ນເລີຍ ຊຸບໜໍ່ໄມ້ ແກງໜໍ່ໄມ້ ກິນໂລດ ຜັກແວ່ນ ເຟດມານີ້ ຂອງທຳມະຊາດບ້ານນານີ້ ບໍ່ມີສານພິດ ປອດສານພິດ ເກັບຢູ່ທົ່ງໄຮ່ທົ່ງນາ ທຳມະດາ ທຳມະຊາດ ຄົນບ້ານເຮົາຂາຍຊື້ຊ່ອຍດຽວ ຊຸບໜໍ່ໄມ້ກໍບໍ່ຢາກຫຼາຍປານໃດ ເພາະວ່າຫຼາຍຄົນຢາກ ພີ່ນ້ອງເອີຍ ໂອ້ຍ ຊຸບໜໍ່ໄມ້ ທັງຜົວນີ້ເຮັດແຊບຫຼາຍ ເພິ່ນເຮັດຊຸບ ເມຍເປັນຜູ້ຊ່ອຍ ຜົວເປັນຜູ້ຊຸບນະພີ່ນ້ອງ ປັນໄດ້ເຮັດ ປັນໄດ້ທຳ ທຳມາຫາກິນ ເຮັດຢູ່ເຮັດກິນ ພ້ອມຈິດພ້ອມໃຈໄດ້ເຮັດ ແລ້ວມີຫຍັງກໍແຊບພີ່ນ້ອງເອີຍ ພຽບພ້ອມ ກິນເຂົ້າໄປຢ່າວ່າກັນເດີ ກິນບໍ່ຍ່າງສ້າງບໍ່ງາມກໍໄດ້ຢ່າມັນດອກ ເອີຍ ກິນແຕ່ປາກຂ້ອຍນີ້ແຫຼະ ມັນແຊບກໍແຊບປາກຂ້ອຍນີ້ແຫຼະ ປີ້ງປາກໍນວນຄືຫຍັງນີ້ພີ່ນ້ອງເອີຍ ຫວານຄືຫຍັງນີ້ປີ້ງປາ ເອີຍ ປີ້ງປາສ່ຽວເອົາມາແຕ່ນາກາຍພຸ້ນແຫຼະ ເພິ່ນເອົາມາຂາຍເປັນລຸດພີ່ນ້ອງເອີຍ ລາຄາກັນເອງ ຍ່ອມເຍົາພີ່ນ້ອງເອີຍ ຜູ້ຂ້າຊື້ 7-8 ໂລພຸ້ນລະ ຊ່ອຍສ່ຽວວານນີ້ ສ່ຽວວ່າ ໂອ້ຍ ສ່ຽວ ມາຊື້ປາຊ່ອຍແດ່ວ່າ ທາງນີ້ກໍລົງໄປແວ່ ເພິ່ນກໍເລີຍຈັດໃຫ້ຊະ ຈັກ 7-8 ໂລແລ້ວ ບໍ່ຫຼາຍດອກ ທັງເຈັດທັງແປດ ທັງປານ້ອຍປາໃຫຍ່ເປັນ 10 ພຸ້ນລະ ວານນີ້ຊື້ເຕັມໝົດຕູ້ນີ້ ໂອ້ຍ ຊື້ໄວ້ກິນ ໄວ້ເຮັດປາລູກປາຜົວກິນ ຕອນແລງນະ ຜົວກໍວ່າຢາກກິນກ້ອຍປານິນ ນີ້ເຮັດກ້ອຍປານິນ ເພິ່ນ ກ້ອຍປາໃນເພິ່ນກິນອີກນີ້ ຜົວວ່າຢາກກິນກ້ອຍປາໃນ ເມຍກໍຈັດໃຫ້ເຕັມທີ່ ນີ້ ມາແລ້ວ ນ້ອງງົວນີ້ມາແລ້ວ ຮຽບຮ້ອຍ ຕົ້ມມາ ຂ້ອຍບໍ່ຊົ່ວມື້ນີ້ ຂ້ອຍຊິຈ້ຳແຈ່ວສົດໆເລີຍ ຂອງແທ້ແນ່ນອນ ໂອ້ ຂ້ອຍບໍ່ມີງົວດອກ ແຕ່ຂ້ອຍຊື້ເອົາ ພໍໄດ້ກິນພີ່ນ້ອງເອີຍ ບໍ່ໄດ້ຊື້ຫຼາຍດອກ ຊື້ຈັກແສນໜຶ່ງນີ້ແຫຼະ ກໍພໍໄດ້ກິນຢູ່ ເອົາກິນນຳຜູ້ມັກ ຂອງມັກກໍນຳຜູ້ຢາກພີ່ນ້ອງເອີຍ ສຽງກໍບໍ່ຢາກດີປານໃດດອກ ມັນບໍ່ແມ່ນນັກຮ້ອງ ແຕ່ເກົ່າເຄີຍຮ້ອງເຄີຍຮ້ອງຢູ່ເພງ ດຽວນີ້ຮ້ອງບໍ່ໄດ້ລະ ຄູ່ມື້ນີ້ສຸຂະພາບກະຄືຮູ້ນີ້ລະ ມີແນວໃດກະກິນໄປພີ່ນ້ອງເອີຍ ຫາຢູ່ຫາກິນທຳມະຊາດບ້ານນາເຮົາ ພໍໄດ້ຢູ່ໄດ້ກິນກະພໍ ແຈ່ວແມງດາກະແຊບ ຄຸຍເຂົ້າໄປນາງກະໄດ້ ຈ້ຳລົງໄປປາ ຈິກເຂົ້າໄປປາ ຫວານໆ ປາສ່ຽວ ເອີຍ ບໍ່ຢາກເວົ້າ ກິນໄດ້ກິນໄປພີ່ນ້ອງເອີຍ ອັນນັ້ນຄືອັນແຊບໆ ອັນນັ້ນສັນຫາມາຢູ່ນີ້ ໂອ້ຍ ຄັກໆໆໆ ກິນເຂົ້າມື້ນີ້ ຊຸບໜໍ່ໄມ້ນ້ອຍພວກພີ່ນ້ອງເອີຍ ປົກກະຕິເປັນກະຊາມຜູ້ຂ້າກິນ ມື້ເຮັດບໍ່ໄດ້ກິນ ມື້ກິນບໍ່ໄດ້ເຮັດນີ້ແຫຼະພີ່ນ້ອງ. ມາກິນລົງໄປນີ້ແຫຼະ. ເຫັນບໍ່ ນ້ອງງົວມັກກະສາ ມັນບໍ່ທຳມະດາພີ່ນ້ອງເອີຍ. ກິນຂອງກິນຜູ້ມັກເດີ ມັນແຊບ. ຄືແຈ່ວຢ່າງດຽວ ນາງກໍບໍ່ໄດ້ສົນໃຈຫຍັງອີກ. ມື້ນີ້ບໍ່ໄດ້ຊົວເດີ ມື້ໜ້າຈະຊົວໃຫ້ເບິ່ງເດີພີ່ນ້ອງເດີ. ມື້ນີ້ກິນຈ້ຳແຈ່ວສົດໆເລີຍບັດນີ້. ຕ້ວຍກະຕ້ວຍກະຕ້ວຍ ໃນລູກຫຼານໃຜມາລະນະຮະ ໃສ່ຫຼ້າໃຜອັນນະ ໂອ້ຍ ເພິ່ນກໍຢາກເຂົ້າກ້ອງນຳອີກ ເພິ່ນກໍໄດ້ ກິນຂະໜົມນົມນົມຢູ່ພຸ້ນ. ເຂົ້າກ້ອງນຳຂ້ອຍອີກນະ ເພິ່ນກໍໄດ້ ກິນນາງກໍໄດ້ນະ ແຕ່ກໍກັດລົງໄປນະ ນັ້ນແຫຼະ ແຕງກໍໄດ້. ໂອ້ ຄັກໆໆ ອາຫານບ້ານນາ ເສຍດາຍມັນເບິດກ່ອນ ຊຸບໜໍ່ໄມ້ກໍໄດ້ ປີ້ງປາ ແຊບ ຊຸບໜໍ່ໄມ້ກັບປີ້ງປາ ມີແຈ່ວບັກເຜັດພ້ອມ ໂອ້ຍ ໃສ່ໄດ້. ແຕງກໍກັດ ບັກແຕງອ່ອນໆໄປເລີຍ ກັດກອບໆໆ ແຊບອີ່ຫຼີ ອະລ່ອຍງ່າຍເລີຍຊະ ບໍ່ຢາກພັນລະນາ. ເຮັດແນວໃດມັນຈະອີ່ມຈະພີ ກິນເຂົ້າໄປ. ຈັກຕຸ້ຍຈັກຈ້ອຍລະເບິ່ງຫຸ່ນນີ້ລະພີ່ນ້ອງເອີຍ. ກໍບໍ່ໄດ້ກິນຫຼາຍປານໃດດອກ ກິນພໍອີ່ມລະຢ່າດອກ. ເຮັດຈັ່ງໃດມັນຢາກຕຸ້ຍ ໃຫ້ມັນຕຸ້ຍໄປ. ໂອ້ ຂອງແທ້ແນ່ນອນພີ່ນ້ອງເອີຍ. ນ້ອງງົວ ນ້ອງງົວ ພີ່ນ້ອງເອີຍ ທີ່ກວກໆໆໆນີ້ ຕັ້ງຕອນລະໝາກໃຫຍ່ ຊ້ຳຊິກິນ ຊ້ຳຊິຄຸຍແຈ່ວເຜັດນີ້. ເບິ່ງແດ່ ໝາກຂະສາມັນບໍ່ແມ່ນງ່າຍ. ໂອ້ຍ ແຊບເດ້ ແຊບເດ້ ແຊບ ຍັງວ່າມັນແຊບ ຂອງຢູ່ຂອງກິນບໍ່ທຳມະດາ. ນ້ອງງົວ ພີ່ນ້ອງເອີຍ ສຸດຍອດລະ ຄຸຍແຈ່ວເຜັດ ພີ່ນ້ອງ. ມື້ນີ້ບໍ່ໄດ້ເຮັດຊົ່ວ ຂໍກິນກັບແຈ່ວນີ້ ເຕັມຄຳໃຫຍ່ໆ ເຕັມຄາລາເບວເລີຍມື້ນີ້. ໂອ້ຍ ນາງຊິກິນຍັງໃຫຍ່ ຢ້ານບໍ່ໃຫຍ່ ແຮງກິນໃຫ້ມັນໃຫຍ່. ໂອ້ຍ ແນມເບິ່ງຕົວເອງກ່ອນ. ແຊບຫຼາຍມື້ນີ້ ກິນກັບນ້ອງງົວ ເຫັນບໍ່ ບໍ່ໄດ້ຊົ່ວ ມື້ນີ້ກິນເຈ້ ກິນສົດໆເລີຍ ຈ້ຳແຈ່ວ ຄັກບໍ່ມື້ນີ້ ກິນຄົນດຽວແຊບຜູ້ດຽວ ພີ່ນ້ອງເອີຍ. ປີ້ງປາກໍກິນແຊບ ປີ້ງປານີ້ກໍກິນ. ໂອ້ ຄັກໆໆ ປີ້ງປາ ເຂົາວ່າປາເທີນບໍ່ແຊບ ມັນກະແຊບແຕ່ຄູ່ມື້ນີ້ ພີ່ນ້ອງເອີຍ. ປຸງແຊບມັນກະແຊບ ເຮັດແຊບມັນກະແຊບ ເຮັດແນວໃດມັນກະແຊບ ຂອງກິນນີ້. ຊື້ປານ້ຳຂອງມາກໍຄືເກົ່າຫັ້ນແຫຼ້ວ ຈະຕົ້ມໃສ່ນ້ຳລ້າໆ ມັນກໍບໍ່ແຊບແລ້ວເນາະ. ໃສ່ເກືອ ປາແດກ ແປ້ງນົວ ມັນກໍແຊບ. ຢາກເຜັດກໍໃສ່ເຜັດ ມັນຊິໄປໃສບໍ່ແຊບ. ໂອ້ຍ ມື້ນີ້ຂ້ອຍກິນນ້ອງງົວຜູ້ດຽວ ຈ້ຳແຈ່ວເຜັດແຊບ. ປາແດກ ແປ້ງນົວມີຄົບນະ ມັນຊິໄປໃສບໍ່ແຊບ. ຕ້ອງຄິດຫຍັງຫຼາຍ ຍາຍຫ່າງ ມີກິນລະກິນໄປ ມີໃຊ້ລະໃຊ້ໄປ. ໝູ່ພາຍຜູ້ແຂນນາງກໍບອກ ໂອ້ຍ ຢ່າມາດອກ ໂອ້ ບໍ່ສົນ ຄ້ຽວຂຶ້ນຈັກໜ້ອຍກ່ອນ. ຈິງໆ ມັນກໍບໍ່ໄດ້ເຄື່ອງຫຍັງດອກ ຄ້ຽວຂຶ້ນກ່ອນ. ໂອ້ ກິນຜູ້ດຽວແຊບຜູ້ດຽວອີກແລ້ວນີ້. ມາເດີ ຜູ້ໃດຢາກກິນນຳເດີ. ມີແນວເຮັດໃຫ້ເບິ່ງໃຫ້ເປັນຕາຢາກຕາກິນນຳກັນ ພີ່ນ້ອງເອີຍ. ກິນຫຍັງກໍເອົາລົງໃຫ້ພີ່ນ້ອງເບິ່ງ ຢ້ານພີ່ນ້ອງກິນເຂົ້າບໍ່ແຊບບໍ່ນົວ ລະເອົາໃຫ້ເບິ່ງຄລິບ. ຜູ້ຂ້ານີ້ເຮັດລົງໄປນີ້ເປັນແນວໃດ ຕິຊົມເອົາເດີ ມືໃໝ່ຫັດຂັບ ພີ່ນ້ອງເອີຍ. ຄ່ອຍເຮັດຄ່ອຍອັນນັ້ນໄປລະ ຊິອອກ.